ສະບາຍດີເນາະ ທ່ານຜູ້ຊົມທຸກໆທ່ານເນາະ. ມື້ນີ້ຈະມາຣີວິວລົດຊາເລັ້ງເນາະ ທີ່ເປັນລົດຂອງຂ້າພະເຈົ້າເອງ ແຕ່ວ່າໃຫ້ຊ່າງເພິ່ນເຮັດໃຫ້ເນາະ. ແປັບດຽວພີ່ນ້ອງ ປະມານ 3 ມື້ເນາະ ຖືວ່າສຳເລັດ. ນີ້ກໍແມ່ນຊ່າງຫອຍເນາະ ຊ່າງຫອຍຊາເລັ້ງເນາະ. ເປັນຄົນຮັກຄົນແພງກັນເນາະ ກໍວ່າໄດ້ ເພິ່ນກໍເລີຍເອົານຳບໍ່ແພງຫຼາຍເນາະ. ແຕ່ວ່າໂດຍທົ່ວໄປເພິ່ນກໍລາຄາຍ່ອມເຍົາພີ່ນ້ອງ ບໍ່ແພງເນາະ ໄວ້ໃຈໄດ້ ຊ່າງຫອຍ. ເບີໂທຂອງເພິ່ນແມ່ນ 98228911 ເນາະ. ອັນນີ້ແມ່ນເບີໂທຂອງເພິ່ນ. ພີ່ນ້ອງທ່ານໃດສົນໃຈຢາກເຮັດຊາເລັ້ງເນາະ ຕິດຕໍ່ເພິ່ນໄດ້ ສອບຖາມເພິ່ນໄດ້ ຫຼືວ່າຄອມເມັນມາຢູ່ໃນຊ່ອງສວນກະເສດ ແລະ ທ່ອງທ່ຽວເມືອງລາວເນາະ ຊ່ອງນີ້ເນາະ ກະສາມາດຕິດຕໍ່ສອບຖາມໄດ້ເນາະ. ອັນນີ້ແມ່ນຊາເລັ້ງທີ່ຊ່າງຫອຍເນາະ ຊ່າງຫອຍທີ່ເພິ່ນໄດ້ເຮັດຂຶ້ນມາ. ສຳລັບຊາເລັ້ງຄັນນີ້ແມ່ນຊ່າງຫອຍເພິ່ນໄລ່ລາຄາໃຫ້ຍ່ອມເຍົາພີ່ນ້ອງ ລາຄາແບບເປັນກັນເອງເນາະ 2.5 ລ້ານເພິ່ນວ່າເນາະ. ເຊິ່ງມີຕາໄຟເນາະ ມີຕາໄຟຄົບ ຕາໄຟໜ້າເນາະ ແລ້ວກະໄຟລ້ຽວ ໄຟຫຼີ່ ໄຟລ້ຽວຕາທ້າຍນີ້ ແລ້ວກໍມີໄຟລ້ຽວຂວາ ນີ້ແມ່ນໄຟຫຼີ່. ແລ້ວອັນນີ້ແມ່ນລາຄາ 2.5 ລ້ານ ແລ້ວມີເບາະໜັງນີ້. ໂອ້ ຖືວ່າລາຄານີ້ແບບຄຸ້ມເລີຍເນາະ ສຳລັບການເຮັດຊາເລັ້ງເນາະ. ເຫຼັກເພິ່ນກະຢ່າງດີ ການເກັບງານກະລະອຽດເນາະ. ເພິ່ນວ່າຄັນແມ່ນປົກກະຕິນີ້ເພິ່ນ 2.8 ລ້ານເນາະ ເພິ່ນໄລ່ລາຄານະ. ແຕ່ວ່າອັນນີ້ຄົນຮູ້ຈັກຮັກແພງກັນເນາະ ເລີຍມາຣີວິວໃຫ້ເພິ່ນເນາະ ຣີວິວໃຫ້ເພິ່ນ. ທ່ານໃດ ທ່ານຜູ້ຊົມທ່ານໃດສົນໃຈຢາກຈະເຮັດຊາເລັ້ງເນາະ ເພິ່ນສາມາດເຮັດປະກອບໃຫ້ເນາະ ຕິດຕັ້ງໃຫ້ຟຣີເລີຍເນາະ. ເພິ່ນເອົາຄິດແຕ່ຄ່າມື ແລ້ວກະສາມາດສັ່ງເພິ່ນໄດ້ທົ່ວປະເທດເນາະ ທົ່ວ ສປປ ລາວ ສາມາດສັ່ງເຮັດໄດ້ເນາະ. ເຊິ່ງມີຫຼາຍແບບຫຼາຍຊົງ ຕັ້ງແຕ່ໄຊນ້ອຍ ໄຊກາງ ໄຊໃຫຍ່ເນາະ. ເພິ່ນສາມາດອອກແບບໃຫ້ໄດ້ຕາມລູກຄ້າເລີຍເນາະ ຕາມແບບຂອງລູກຄ້າທີ່ຢາກເຮັດເລີຍເນາະ. ຊາເລັ້ງທີ່ຕິດກັບລົດຈັກຄັນນີ້ເນາະ ຫຼືວ່າພ່ວງຊາເລັ້ງນີ້ ເປັນລົດຈັກເວຟ ເວຟໄອເນາະ ເວຟໄອ 125 ເນາະ ເປັນຂອງລຸ້ນທັອບຂອງມາເລເນາະ. ເບິ່ງຈາກໜ້າປັດກໍຮູ້ລະພີ່ນ້ອງ ເບິ່ງເຕີນ ຮູ້ວ່າລຸ້ນທັອບເນາະ ລຸ້ນທັອບຂອງມາເລ ແຂງແຮງ ຂີ່ແຮງ. ຂ້າພະເຈົ້າຊື້ມາປະມານ 3 ເດືອນນີ້ແຫຼະເນາະ 3 ເດືອນກໍເລີຍ ທຳອິດກໍບໍ່ຢາກເຮັດດອກຊາເລັ້ງເນາະ ເພາະວ່າເສຍດາຍລົດ ແຕ່ວ່າກໍເນື່ອງຈາກວ່າຄວາມຈຳເປັນເນາະ ເອົາລົດຄັນນີ້ໄປແກ່ເຄື່ອງມາຂາຍນຳເນາະ ໝາຍເຖິງວ່າໄປເອົາເຄື່ອງ ເອົາຂະໜອກຂະໜົມ ເອົານ້ຳນະ ມາໃສ່ຮ້ານຄ້ານີ້ ກໍເລີຍຕ້ອງໄດ້ເຮັດເນາະ. ອາໄສໃຊ້ລົດໃຫຍ່ມັນກະກະເທີນເນາະ ກະເທີນ ແລ້ວກະນ້ຳມັນກະແພງແດ່ ເພາະວ່າມັນກະບໍ່ໄດ້ຈຳເປັນຂະໜາດນັ້ນ ກໍເລີຍວ່າຕັດສິນໃຈເອົາລົດເວຟໄອຄັນນີ້ເນາະ ໄປເຮັດຊາເລັ້ງ ເຊິ່ງເພິ່ນເກັບງານກະຖືວ່າລຽບນຽນພີ່ນ້ອງ. ອັນນີ້ກະບໍ່ບາກຫຼາຍເນາະ ຖືວ່າບໍ່ຂີ້ລ້າຍຫຼາຍ. ຖ້າເຮົາຢາກຖອດອອກຊາເລັ້ງອອກໄປຂີ່ປົກກະຕິກະຖືວ່າບໍ່ຂີ້ລ້າຍສຳລັບລົດເຮົາເນາະ. ແຕ່ການເກັບງານ ການຈອດນີ້ເພິ່ນກະລະອຽດ ສາມາດຖອດເອົານັອດ ຫັນນັອດສາມຈຸດນີ້ມັນອອກໄດ້ເລີຍເນາະ ບໍ່ໄດ້ຈອດຕິດເດ້. ຫັນນັອດສາມນັອດນີ້ເນາະ ນັອດຢູ່ຄໍ ນັອດຢູ່ບ່ອນຂາຢຽບນີ້ ແລ້ວກະທາງຫຼັງນີ້ ຖືວ່າເອົາອອກໄປແລ້ວກະຂີ່ລົດປົກກະຕິເນາະ. ນີ້ກະແມ່ນຊາເລັ້ງເນາະ. ໂອ້ ລະອຽດງາມຫຼາຍພີ່ນ້ອງ ການເກັບງານນີ້ ເກັບສີເນາະ. ກັບສີກໍລະອຽດນະ ເບິ່ງຈາກການເກັບສີເກັບງານນີ້ມັນລະອຽດກິບເລີຍພີ່ນ້ອງ. ນີ້ເດ້ ໂອ້ ສຸດຍອດເລີຍ. ຢ່າງເທ່ເລີຍພີ່ນ້ອງ ວ່າ ການເຊື່ອມຕໍ່ຄໍນີ້ກະຖືວ່າບາງອອກໜ້ອຍໜຶ່ງພີ່ນ້ອງ. ນີ້ຖືວ່າຫັນອອກຫັນເຂົ້າໄດ້ ຖືວ່າງານນີ້ລະອຽດ ລະອຽດພໍສົມຄວນ. ສຳລັບການເກັບສີຂອງຊາເລ້ງນີ້ກະຖືວ່າສີນີ້ແບບເກັບໄດ້ລະອຽດເນາະ ສຳລັບການເກັບສີ. ເບາະກະຫຸ້ມດ້ວຍໜັງເນາະ ເພິ່ນວ່າເຮັດພິເສດໃຫ້ ເພິ່ນວ່າເນາະ ຫຸ້ມເບາະໜັງເລີຍ ສຳລັບເອົາໄປສົ່ງລູກໄປໂຮງຮຽນເນາະ. ໂຮງຮຽນກໍບໍ່ໄກດອກ ປະມານຫຼັກໜຶ່ງແຫຼະ 1 ກິໂລເນາະ ໂຮງຮຽນຈາກເຮືອນຂ້າພະເຈົ້າ ກໍເລີຍເພິ່ນວ່າເຮັດເອົາໃຫ້ລູກຫຼານທີ່ນັ່ງສະບາຍນຸ້ມໆ ເພິ່ນກໍເລີຍຈັດໃຫ້ຊະ ເປັນເບາະໜັງເນາະ ຫຸ້ມເບາະໜັງ ແລ້ວກະເພິ່ນຈະໃສ່ຕາເນາະ ໃສ່ຕາໄຟເວລາກາງຄືນເນາະ ຈະເຫັນ ນີ້ເປັນຮຸ່ງຫຼາຍພີ່ນ້ອງ. ດຽວຕອນແລງໆ ຄ່ຳໆ ຈະໃຫ້ພີ່ນ້ອງເບິ່ງເນາະ ກ່ຽວກັບຕາໄຟຕົວນີ້ ມັນຊິຮຸ່ງຂະໜາດໃດເນາະ ເປັນຕາໄຟ LED ເນາະ. ສຳລັບຕາທ້າຍກໍຊິມີສອງດອກເນາະ. ອັນນີ້ແມ່ນໄຟລ້ຽວເນາະ ໄຟລ້ຽວຂວາ. ອັນນີ້ຈະແມ່ນຕາຫຼີ່ເນາະ ຂີ່ຍາມຄືນຈະມີແສງເນາະ ແສງສີແດງ. ດຽວຊິເປີດຕາລ້ຽວກັບຕາຫຼີ່ໃຫ້ເບິ່ງ ໃຫ້ທ່ານຜູ້ຊົມເບິ່ງເນາະ. ສັງເກດວ່າເວລາໄຟລ້ຽວເນາະ ໄຟລ້ຽວຕິດເນາະ ອັນນີ້ແມ່ນຕາຫຼີ່ເນາະ ອັນນີ້ເປີດຕາຫຼີ່ແລ້ວ ມັນຈະບໍ່ເຫັນຄັກປານໃດ ແຕ່ວ່າຖ້າເປັນມືດໆເນາະ ຍາມກາງຄືນນີ້ກໍຊິເຫັນຊັດເຈນເນາະ ເວລາຂີ່ລົດໄປຍາມກາງຄືນ. ນີ້ແມ່ນໄຟລ້ຽວພ້ອມຕາຫຼີ່ເນາະ ນີ້ແມ່ນຂ້າງຫຼັງຂອງຊາເລ້ງເນາະ. ແລະເພິ່ນກໍເຮັດພິເສດເນາະ ບ່ອນຢຽບຂຶ້ນເນາະ ແຂງແຮງທົນທານແໜ້ນໜາເນາະ ຈອດແຂງແຮງ. ນີ້ບ່ອນຢຽບຂຶ້ນ ແລ້ວກໍນີ້ແມ່ນປະຕູ ປະຕູນີ້ສາມາດ ນີ້ແມ່ນຖອດສະຫຼັກອອກ ສາມາດລົງຊີ້ເນາະ. ປະຕູສຳລັບເດັກນ້ອຍເນາະ ຂຶ້ນງ່າຍໆ ແຕ່ວ່າເດັກຕົວນ້ອຍໆເນາະ ຖ້າງັບຂຶ້ນກໍໄດ້ ຫຼືວ່າເອົາລົງຊີ້ກໍຍ່າງຂຶ້ນສະດວກສະບາຍເນາະ ຫຼືວ່າເຮົາມີໃສ່ເຄື່ອງໃສ່ຂອງ ງັບຂຶ້ນຊີ້ ປອດໄພພີ່ນ້ອງ. ນີ້ກໍແມ່ນສະຫຼັກເນາະ ນີ້ໃສ່ສະຫຼັກຊີ້ ແລ້ວເນາະ ບໍ່ມີອອກ. ນີ້ແມ່ນຝາທ້າຍເນາະ ພີ່ນ້ອງ ຝາທ້າຍ ຮັດເວລາໃສ່ຂົນເຄື່ອງຂົນຂອງເນາະ. ກໍຊິປະມານນີ້ ກໍມີສາມຈຸດເນາະທີ່ຕໍ່ກັນເນາະ. ນີ້ກໍແມ່ນຈຸດທີໜຶ່ງ ແມ່ນທາງຫຼັງນີ້ເນາະ ເຊື່ອມຕໍ່ໃສ່ກັບໂຕ ແມ່ນມີນັອດສອງໂຕຢູ່ນີ້ເນາະ ທາງຫຼັງນີ້ ຈັບຄານອັນທາງຫຼັງນີ້ເນາະ ເອີ້ນວ່າຫຍັງ. ແລ້ວກະສ່ວນຈຸດທີສອງກໍຊິແມ່ນບ່ອນຢຽບນີ້ເນາະ ບ່ອນຢຽບຂວາມືນີ້ເນາະ ເພິ່ນຊິໃສ່ນັອດໂຕບັກໃຫຍ່ພຸ້ນເດ້ ຈັບນີ້ເນາະ. ແລ້ວກະລົງມາແມ່ນພື້ນນີ້ແມ່ນໃສ່ເຫຼັກບັກໜາເລີຍເນາະ ເພື່ອຄວາມແຂງແຮງທົນທານກວ່ານີ້. ແລະຈຸດທີສາມເນາະ ລະແມ່ນເຊື່ອມຕໍ່ຄໍນີ້ເນາະ ເຊື່ອມຕໍ່ຄໍລົດນີ້ ເຊື່ອມຕໍ່ຄໍລົດນີ້ແມ່ນຈຸດທີສາມນະ ແມ່ນເຊື່ອມຕໍ່ຄໍລົດ. ອັນນີ້ເພິ່ນຊິຈອດຂ້າງໃນພີ້ເນາະ ຂ້າງໃນມັນຊິມີແກນເດ້ ຈອດເຫຼັກ ເຫຼັກໜາ ໂອ້ ປະມານ ປະມານ 10 ເຊັນບໍ ໜ້າກວ້າງຂອງເຫຼັກ ແລ້ວກໍຈອດເຂົ້າໄປ ແຮງໆເນາະ ຖືວ່າສາມຈຸດ. ນີ້ແມ່ນຄ່າວໆ ຕົວໃດອີກທີ່ຂ້າພະເຈົ້າບໍ່ໄດ້ຣີວິວ. ມາຕໍ່ມາພີ່ນ້ອງ ສຳລັບອາມເນາະ ອາມນີ້ເພິ່ນວ່າເພິ່ນຊິເລືອກເປັນເຫຼັກເນາະ ເຫຼັກທີ່ໜານະ ເຫຼັກແຂງ ເປັນເຫຼັກແໜບພຸ້ນແຫຼະ ມາຈອດໃສ່ເຮັດເປັນອາມ. ເພິ່ນບໍ່ເອົາອາມລົດຈັກເນາະ ກະໄດ້ຄືກັນ ແຕ່ມັນຊິກວ້າງກວ່ານີ້ ແຕ່ວ່າອາມນີ້ມັນຊິບໍ່ກວ້າງຫຼາຍເນາະ ມັນກະເຮັດໃຫ້ຕີນມັນນີ້ບໍ່ຈ່າງອອກເນາະ ບໍ່ເປອອກເວລາໃຊ້ງານດົນ ແຂງແຮງທົນທານນີ້ນະ ອາມນີ້ນະເນາະ. ແລະຢາງນີ້ເພິ່ນພິເສດ ເພິ່ນວ່າເຮັດເປັນ ຢາກໃຫ້ຢາງໃໝ່ເລີຍນີ້ ຢາງເສັ້ນໃໝ່ເລີຍເນາະ ຊື້ໃໝ່ເລີຍ ເປັນຢາງລົດເວບເລີຍເນາະ ຢາງຫຼັງລົດເວບ. ແລ້ວກະໂຊກເນາະ ໂຊກອັບນີ້ເປັນໂຊກເກົ່າ ແຕ່ເພິ່ນມາເຮັດສີໃໝ່ເນາະ ມັນຍັງໃຊ້ໄດ້ຢູ່. ປະມານນີ້. ຄ່າວໆ ອັນນີ້ກໍແມ່ນການເດີນສາຍໄຟເນາະ ເດີນສາຍໄຟນີ້ແມ່ນເດຕາ ໃຕ້ຕາ ແຕ່ວ່າມັນ ດຽວມື້ແລງຊິຣີວິວຕື່ມອີກເນາະ ກ່ຽວກັບການເວລາໃຕ້ຕາແລ້ວມັນຮຸ່ງຂະໜາດໃດ. ມັນກໍຊິປະມານນີ້ເນາະ ສຳລັບຊາເລັງ. ຄັນທ່ານຜູ້ຊົມທ່ານໃດສົນໃຈເນາະ ຢາກຕິດຕໍ່ ຢາກໄດ້ຊາເລັງເນາະ ກະຕິດຕໍ່ເພິ່ນມາໄດ້ເນາະ. ສຳລັບຊ່າງຫອຍເນາະ ກໍຄືເບີທີ່ຂ້າພະເຈົ້າໃຫ້ໃນເບື້ອງຕົ້ນຫັ້ນເນາະ. ນີ້ ຖ່າຍໃຫ້ໜຶ່ງກໍໄດ້ ນີ້ແມ່ນເບີຂອງເພິ່ນເນາະ 98228911 ນີ້ເນາະ. ຕົວນີ້ແມ່ນເບີຂອງເພິ່ນ ສາມາດຕິດຕໍ່ໄດ້ຕະຫຼອດ 24 ຊົ່ວໂມງພີ່ນ້ອງເນາະ. ທ່ານໃດສົນໃຈກໍຢ່າລືມຕິດຕໍ່ເພິ່ນເດີເນາະ. ຢ່າລືມກົດໄລ ກົດແຊ ກົດຖືກໃຈ ກົດກະດິ່ງແຈ້ງເຕືອນ. ຜູ້ໃດຍັງບໍ່ທັນໄດ້ຕິດຕາມກໍກົດຕິດຕາມໃຫ້ແດ່ພີ່ນ້ອງເນາະ ເພື່ອຈະບໍ່ພາດໃນຄລິບຕໍ່ໄປ ຈະເອົາລົງຕື່ມເນາະ ກ່ຽວກັບສາລະໜ້າຮູ້ອັນອື່ນຕໍ່ໄປເນາະ. ແສງພີ່ນ້ອງ ແສງຍາມກາງຄືນພິລຶກອີ່ຫຼີ ແສງໄຟ ແສງຕາລົດ ຕາລົດກໍເປັນຕາລົດ LED ເນາະ ເຊິ່ງວ່າຕາຮຸ່ງພໍແລ້ວ. ນີ້ ເຈີໄຟພ່ວງຂ້າງອີກ ສຸດຍອດເລີຍ ເປັນລຳແສງນີ້ເລີຍ. ວ້າ ສຸດຍອດພີ່ນ້ອງພຸ້ນນະ ຄວາມຮຸ່ງບໍ່ໃຫ້ເວົ້າເລີຍ ຄວາມຮຸ່ງ ຄວາມສາດ. ເບິ່ງຂ້າງຫຼັງບາດນີ້ ກາງຄືນແລ້ວເດີພີ່ນ້ອງເດີ. ນີ້ ອັນນີ້ແມ່ນຕາຫຼີເນາະ ມັນຊິຮຸ່ງປະມານນີ້ ຕາຫຼີ ທຽບໃສ່ຕາໄຟລົດ ຕາທ້າຍລົດ ຕາທ້າຍລົດຊິຮຸ່ງກວ່າໜ້ອຍໜຶ່ງ. ເວລາເປີດຕາລ້ຽວກໍຊິປະມານນີ້ພີ່ນ້ອງ ມັນໄກໆກ່ອນເນາະ ກໍຊິປະມານນີ້ ຕາລ້ຽວ. ຮຸ່ງຄັກອີ່ຫຼີຕາໄຟນີ້ ເປັນລຳແສງເປັນເລົາເລີຍ ຮຸ່ງແຮງເນາະ. ເຫຼື້ອມຕາ ແຕ່ມັນບໍ່ສາດໄປໄກ ເພາະວ່າເຮົາງອບລົງເນາະ ກໍພໍດີແລ້ວ ໂອເຄແລ້ວສ່ຳນີ້ ພໍດີເຫັນ ເຫັນຂຸມເນາະ. ທາງບ້ານເຮົາຂຸມຫຼາຍເດ້. ດຽວຈະຊິລອງຂັບໄປເບິ່ງ. ຖືວ່າຕາຂີ່ຍາມກາງຄືນນີ້ຮຸ່ງຄັກປານຫຍັງເລີຍພີ່ນ້ອງ ຕາໄຟນະ. ທຳອິດວ່າແມ່ນຕາລົດຈັກນີ້ຊິຮຸ່ງກວ່າ ບັດເອົາມາໃຊ້ງານ ໃຊ້ງານແທ້ໆ ລະແມ່ນຕາຊາເລັ້ງຮຸ່ງກວ່າເນາະ ເພາະວ່າເປັນຕາທີ່ແບບລັງໄຟສູງ. ໂອ້ ບວກຫຼາຍເນາະ. ເລີຍພາລູກສາວໄປຕະຫຼາດເດ້ ລູກສາວຂີ່ທາງໜ້າເລີຍເນາະ. ພີ່ຊໍກໍໄດ້ຂີ່ຊາເລັ້ງຄັ້ງທຳອິດເນາະ. ມ່ວນບໍ່? ສຸດຍອດເລີຍ. ຂີ່ຊາເລັ້ງຄັ້ງທຳອິດ ພີ່ຊໍກໍ